ພໍໄດ້ກິນເນາະ ນ້ອງປັອບ. ແມ່ນ. ເບິດມື້ມື້ນີ້ເນາະ ເຈົ້າໄປເຮັດວຽກຫຍັງແດ່ມາມື້ນີ້? ຕອນເຊົ້າຫັ້ນກະໄປເສຍຫຍ້າແປັບໜຶ່ງ ແລ້ວກະມາ. ເອົ້າ ກະເສຍຫຍ້າບໍ່? ອໍ ມັນຂຶ້ນຫຼາຍແຫຼະ. ຫຼາຍ ແຕ່ວ່າເຮົາຮູ້ສຶກວ່າມັນໜາວໂພດ. ບໍ່ໄຫວຕິ ຝົນຕົກເດ້. ໂດຍ. ຝົນຕົກມັນນັ້ນນະ ໜາວເດ້ພີ່ນ້ອງເອີຍ. ມາພີ່ນ້ອງເອີຍ ເຂົ້າມາທາງບ້ານນ້ອງປັອບຍາມແລງໆ ຄືເກົ່າຄືເດີມພີ່ນ້ອງເນາະ. ເພີ່ມເຕີມຄືນ້ອງເພິ່ນເຮັດຫຍັງເດ້ນີ້ພີ່ນ້ອງເອີຍເນາະ. ຕົ້ມປາບໍ່ ຫຼືວ່າແນວໃດເນາະ. ເອົາ ກ່ອນອື່ນກໍສະບາຍດີ FC ເບິດສູ່ຄູ່ສູ່ຄົນອີກເທື່ອໜຶ່ງພີ່ນ້ອງເອີຍເນາະ. ນ້ອງປັອບປີ້ໜາວບໍ່? ນັ່ງຜິງໄຟຢູ່ນີ້ເນາະ. ໂດຍ ສະບາຍດີ. ສະບາຍດີເດີ. ໜາວບໍ່ນ້ອງ? ບໍ່ໜາວ ເພາະວ່າກະໜາວໜ້ອຍໜຶ່ງ ຫາກະລ້າງໜໍ່ໄມ້ ແລ້ວກະຕົ້ມໜໍ່ໄມ້. ເຈົ້າໄປຫາໜໍ່ໄມ້ມາບໍ່? ໂດຍ. ໄດ້ຫຼາຍບໍ່? ຫຼາຍເຕີບ. ໄດ້ຫຼາຍເຕີບເນາະ. ຊິປັນໃຫ້ກິນນຳເດີ. ຈືດແລ້ວບໍ່ນີ້? ຈືດແລ້ວ ຕົ້ມດົນເຕີບແລ້ວ. ຄຸມໄຟຢູ່ເນາະ ຄິດວ່າເຮັດຫຍັງ? ໂດຍ. ສະບາຍດີເດີ. ໂດຍ ສະບາຍດີອີກເທື່ອໜຶ່ງເນາະ. ໂດຍ. ມື້ນີ້ໄປຫາໜໍ່ໄມ້ບໍ່? ໂດຍ. ເຄີຍກິນບໍ່ຂະໜົມມັນ? ເຄີຍຢູ່ ແຕ່ວ່າມັນໄກແຮງ ມັນ ຮະ? ຢູ່ເຊໂປນບໍ່? ບໍ່ ຢູ່ແຖວນີ້ແຫຼະ. ແມ່ນບໍ່? ເຂົາເຈົ້າເອົາມາຂາຍ ລອງຊິມເບິ່ງດູ. ອໍ. ຂະໜົມຫຍັງບ້ານເຈົ້າເຮົາ? ເອີ້ນບໍ່ເປັນ. ຊິມເບິ່ງ ຊິມເບິ່ງ. ຂະໜົມໄຂ່ເຕົ່າຕິເນາະ. ແມ່ນ. ໄຂ່ເຕົ່າຊິໃຫຍ່ປານນີ້ພີ່ນ້ອງເອີຍເນາະ. ໃຫຍ່ເດ້ເນາະ ໄຂ່ໂຕໃຫຍ່ເນາະ ນ້ອງປັອບເນາະ. ຂ້ອຍກໍຊື້ ຂ້ອຍຊື້ຢູ່ໃນລົດເຂົາເຈົ້າ ອັນນັ້ນ ຫ້ອຍເອົາມາຂາຍຫັ້ນບໍ່? ແມ່ນ ທີ່ວ່າເຂົາເຈົ້າເອົາຫ້ອຍຕາມອັນນັ້ນເດ້. ອໍ ເຫັນຢູ່. ກໍເລີຍຊື້ມາຊິມເບິ່ງວ່າ ມັນມາໃຫ້ເຈົ້າກິນນຳ. ໃສ່ຫຍັງ? ຮູ້ຈັກຢູ່ບໍ່ໃສ່ຫຍັງ? ບໍ່ຮູ້. ຖົ່ວເຫຼືອງ ໃສ່ໝາກຖົ່ວເຫຼືອງ ແຊບຢູ່ດອກເນາະ. ແມ່ນ. ໃສ່ໝາກພ້າວຫັ້ນແຊບ ພ້າວ ຂູດໝາກພ້າວເນາະ ໝາກພ້າວອັນ ແລ້ວກໍໄປອັນທອດນະພີ່ນ້ອງເອີຍ ໄປຂົ້ວ. ບາງຄົນເຂົາເຈົ້າກໍໃສ່ອີ່ຫຍັງກໍ ຮະ? ໃສ່ມັນ ໃສ່ມັນຫຍັງເກາະ ມັນຝຣັ່ງບໍ່ ເຂົາເຈົ້າໃສ່ ຫຼືວ່າ ມັນເທດ ແມ່ນບໍ່? ມັນແກ້ວເດ້. ເອີ ແມ່ນ. ມັນຝຣັ່ງເພິ່ນບໍ່ໃສ່ດອກ. ມັນເທດ ມັນເທດ ໃສ່ມັນແກ້ວບ້ານເຮົາ ແລ້ວກໍແຊບຄືກັນເນາະ. ໜຶ້ງແລ້ວກໍອັນນັ້ນເດ້ພີ່ນ້ອງເອີຍ ແລ້ວກໍອັນ ດຽວຊິປອກໃຫ້ກິນເດີ ໜໍ່ໄມ້ ຊິໃຫ້ອ້າຍເອົາເມືອແລ້ວກໍກິນ. ເມືອກິນກັບໃຜ? ກິນກັບລຸງສອງຄົນນະ. ທີມງານເດ້. ທີມງານໃຊ້ເມືອບໍ່ລະ? ຍັງເຫຼືອແຕ່ຂ້ອຍກັບລຸງຫັ້ນແຫຼະ. ປົ່ນປາໃຫ້ຢູ່. ແມ່ນ. ປົ່ນປາອັນ ລຸງເພີ່ມເມືອແລ້ວບໍ່? ແມ່ນ ລາວເມືອມື້ນີ້. ປົ່ນປາທູແຫ້ງກິນກັບຄັກຢູ່ດອກ. ໜໍ່ໄມ້ໄລ່ແລ້ວຍາມນີ້ພີ່ນ້ອງເອີຍເນາະ. ແມ່ນ. ພໍໄດ້ກິນເນາະ ນ້ອງປັອບ. ແມ່ນ. ເບິດມື້ມື້ນີ້ເນາະ ເຈົ້າໄປເຮັດວຽກຫຍັງແດ່ມາມື້ນີ້? ຕອນເຊົ້າຫັ້ນກະໄປເສຍຫຍ້າແປັບໜຶ່ງ ແລ້ວກະມາ. ເອົ້າ ກະເສຍຫຍ້າບໍ່? ອໍ ມັນຂຶ້ນຫຼາຍແຫຼະ. ຫຼາຍ ແຕ່ວ່າເຮົາຮູ້ສຶກວ່າມັນໜາວໂພດ. ບໍ່ໄຫວຕິ ຝົນຕົກເດ້. ໂດຍ. ຝົນຕົກມັນນັ້ນນະ ໜາວເດ້ພີ່ນ້ອງເອີຍ. ແບບຕອນແລກໆກໍບໍ່ໄດ້ຄິດວ່າຊິໄປເສຍຫຍ້າດອກ ແຕ່ວ່າວ່າຊິໄປຫາໜໍ່ໄມ້ນີ້ ແຕ່ວ່າເຫັນຫຍ້າມັນຮົກແບບແຖວ ແບບ ເຂົາເອີ້ນວ່າຫຍັງເກາະ ຂ້າງໆບໍ ແບບອັນນີ້ນະ ສວນມັນລະແບບຂ້າງໆຫັ້ນເດ. ຢູ່ແຄມ. ອໍ ແມ່ນ. ຢູ່ຂ້າງກັນ ແລ້ວມັນຫຍ້າເກີດ. ແມ່ນ. ກໍເລີຍໄປອັນນັ້ນຕິ. ແມ່ນ. ກໍເລີຍໄປເສຍອອກ. ໂດຍ. ເນາະ. ເພາະວ່າຝົນຕົກຄູ່ມື້ ຄູ່ມື້ກໍບໍ່ໄຫວ ຍຸງກໍຫຼາຍພ້ອມແຫຼະ ຄິດວ່າພີ່ນ້ອງເນາະ. ແມ່ນ. ແຕ່ຕົ້ມແຕ່ຕອນຈັກໂມງນີ້ ປັອບ ຄິດວ່າມັນຈືດແລ້ວບໍ່? ຕົ້ມແຕ່ຕອນ 11 ໂມງແລ້ວ. ໂອ້. ແຕ່ວ່າເມື່ອກີ້ນີ້ຫັ້ນໄປສົ່ງຢາຢູ່ບ້ານກະຫານໃຫ້ທາງ ຂ້ອຍບໍ່ຮູ້ເອີ້ນຄືກັນຈັກ. ສົ່ງຢາຫຍັງ? ຢາພື້ນເມືອງນີ້ລະ ແບບເຈັບອີ່ຫຍັງເກາະ. ໃຜເປັນຫຍັງ? ເປັນ ຮະ? ເປັນອີ່ຫຍັງເກາະ ເປັນ ເປັນໜິ້ວ. ເປັນໜິ້ວບໍ? ໂດຍ. ເອົາ ພໍແລ້ວ. ພໍແລ້ວບໍ່? ດຽວໄປປອກກ່ອນ. ໄປປອກຢູ່ພຸ້ນແຫຼະ ມັນອັນນັ້ນ ຄວັນໄຟຢູ່ນີ້ ພີ່ນ້ອງເນາະ. ແມ່ນ ປອກຢູ່ເຮືອນຫຼັງໃໝ່ລາວພີ້ແຫຼະ. ຄວັນໄຟອາຍຂະມົງເລີຍ ກຸບໆ ພີ່ນ້ອງເອີຍເນາະ. ແມ່ນ. ໃສ່ໄວ້ໃນນີ້ເນາະ. ເຂົາເຈົ້າວ່າຕົ້ມຈະໃຫ້ມັນຈືດໄວ້ ອັນນ່າ ຕົ້ມໃສ່ໃບຢານາງ. ເອົາແມ່ນບໍ່? ຖ້າມີໃບຢານາງແມ່ນ. ອັນນີ້ໃບຢານາງແຮ່ງຫາຍາກນະ. ມີກະຈົ່ງເອົາໄວ້ແກງກິນ. ຢູ່ບ້ານຂ້ອຍເບິດ. ແມ່ນ ລຸງໜວດເອົາມາໃຫ້ປູກ. ຢູ່ບ້ານຂ້ອຍນະມີ ຢູ່ໃນສວນຂ້ອຍເຕັມຢູ່ ເຄືອຢານາງ. ເຂົາເຈົ້າຂາຍອັນນ່າ ຫໍ່ລະ 1000 ກີບ. ອໍ. ແຕ່ກີ້ ຄຸມື້ນີ້ບໍ່ໄດ້ດອກ ຫໍ່ລະ 1000 ກີບ. ເຂົາເຈົ້າກໍໄປຮູດ ເຂົາເຈົ້າກໍເມື່ອຍຄືກັນເນາະ. 1000 ມັນຊິເຮັດຫຍັງໄດ້ຄຸມື້ນີ້ ພີ່ນ້ອງເນາະ. ຊື້ຂະໜົມກໍບໍ່ໄດ້. ຊື້ຂະໜົມກໍບໍ່ໄດ້ 1000 ຄຸມື້ນີ້. ແມ່ນ ມີແຕ່ ຕ້ອງຂາຍລະດັບ 5000 ຂຶ້ນໄປໂລດ. 5000 ກັບ 10000 ຂຶ້ນໄປ. ແມ່ນ. ໂອ້ ຍັງຢາກເຫຼືອງຢູ່ເດ້. ແມ່ນ ພີ່ນ້ອງເອີຍເນາະ. ແຕ່ວ່າຕົ້ມດົນແລ້ວ ແຕ່ວ່າອາດຊິແບບເຮົາຊິບໍ່ຄ່ອຍໄດ້ເຝົ້າ ເຝົ້າບ່ອນໄຟ. ໂດຍ ບາງທີມັນບໍ່ພົດເນາະ. ແມ່ນ. ຊຸມເຈົ້າຊິເຮັດຈັ່ງໃດກິນ? ປົ່ນປາບໍ່? ກິນກັບໜໍ່ໄມ້. ເຮົາມີແຕ່ເຮັດປົ່ນຊື່ໆ. ແຈ່ວໝາກພິກລ້າໆເນາະ. ແມ່ນ. ແຈ່ວໝາກພິກແລ້ວກິນເລີຍ ເນາະ. ໜໍ່ໄມ້ ຊຸບໜໍ່ໄມ້ບໍ່ ປະມານຫັ້ນແຫຼະ. ຖ້າຢາກໜໍ່ໄມ້ຕ້ອງຍາມນີ້ພີ່ນ້ອງເອີຍເນາະ ບໍ່ອຶດໜໍ່ໄມ້. ແມ່ນ. ເພາະວ່າມັນຮອດຍາມມັນແລ້ວເດ້ເນາະ. ແມ່ນ. ຄືມາເຊໂປນນີ້ເຂົາເຈົ້າຫ້ອຍເຕັມຢູ່ຍາມເຊົ້ານະ. ໂດຍ ບໍ່ອຶດດອກໜໍ່ໄມ້ ຖົງລະ 20000. ແມ່ນ. ຖົງລະ 20000 ຖົງລະ 15000 ພີ່ນ້ອງ ແລ້ວແຕ່. ໂດຍ. ເນາະ ຄັນວ່າຫຼາຍແດ່ກະ 20 30 40 ເນາະ ປັອບ. ໂດຍ ວ່າບໍ່ຮອດນັ້ນດອກ. ລົມມາແລ້ວ. ບໍ່ຮອດດອກ ມັນແພງໂພດອັນນັ້ນນະ. ບໍ່ມີໃຜຊື້ດອກ. ກະສອບໜຶ່ງກໍປະມານ ຄຸສ່ຳນີ້ນະ ປະມານຈັກພັນສ່ຳນີ້ ຄັນແນວມັນເຕັມສ່ຳນີ້? ບໍ່ຮູ້ຄືກັນ ແຕ່ ຫຼັກ 30 ນະເຂົາ. ອັນຖ້າຮູ້ຫັ້ນ ຄັນເຂົາເຈົ້າຂາຍເປັນໂລຫັ້ນ ກໍໂລໜຶ່ງຈັກພັນ ກໍໂລໜຶ່ງ 4000 ບໍ່ ຫຼືວ່າ 3000. ໜໍ່ໄມ້ນີ້ນະ ໂລໜຶ່ງ 3-4 ພັນ ປອກຮຽບຮ້ອຍ. ໂດຍ. ແມ່ນແລ້ວບໍ່? ແມ່ນ. ເຂົາເຈົ້າເອົາໄປຂາຍຢູ່ຫວຽດເນາະ. ໂດຍ. ເຂົາເຈົ້າເອົາໄປຕົ້ມ ພີ່ນ້ອງ ຕົ້ມແບບສ່ຳໃດສ່ຳໜຶ່ງຫັ້ນນະ ແບບ ແລ້ວກໍແພັກໃສ່ຖົງເນາະ. ຄືກັບໝົກເຫັດໜໍ່ໄມ້ຫຍັງກໍ ໜໍ່ໄມ້ ໜໍ່ໄມ້ດອງບໍ່? ອັນນັ້ນແມ່ເຈົ້າກັບ ລາວກໍໄປຂາຍຢູ່ບໍ່ຢູ່ຫວຽດ? ບໍ່ໄດ້ໄປປີນີ້ນະ. ແຕ່ກີ້ລາວໄປບໍ່? ແຕ່ກີ້ກໍໄປ ແຕ່ວ່າໄປນຳ ໄປຈັກມື້ ໄປນຳນ້າສາວ. ໂອ້ຍ ໄປຢູ່ຫັ້ນຫັ້ນ ມັນແບບເຮົາຕ້ອງມີໜໍ່ໄມ້ຫຼາຍ ເປັນອີ່ຫຍັງເກາະ ປະມານ 100 ຂຶ້ນໄປ. ມັນຈັ່ງຄຸ້ມບໍ່? 100 ຖົງຂຶ້ນໄປ ແມ່ນ. ມັນຕ້ອງຫຼັກຮ້ອຍ ຮ້ອຍປາຍເນາະ 200 ເນາະ. ແມ່ນ. ເພາະວ່າເຮົາໄປ ເຮົາບໍ່ໄດ້ໄປມື້ດຽວແມ່ນບໍ່? ໂດຍ. ໄປເຮົາກໍໄປນອນຄ້າງຄືນ ແລ້ວເຮົາກໍ ອັນນັ້ນ ມັນລຳບາກແຮງ ເຮົາເຄີຍໄປຢູ່ເດ້. ແບບເຮົາໄປຢູ່ໝູ່ບ້ານເພິ່ນແມ່ນບໍ່? ແບບເຮົາບໍ່ຮູ້ເດ້. ນອນຕາມທາງເລີຍ ອີ່ຫຼີ. ແບບວ່າໄປຂາຍໜໍ່ໄມ້ນີ້ ມັນຂາຍບໍ່ເບິດ ເຮົາກໍນອນ ບັດຄ່ຳມາເຮົາກໍນອນຕາມທາງເລີຍບໍ່? ແມ່ນ ນອນຕາມທາງເລີຍ. ບໍ່ຢ້ານບໍ່? ກະສຸດຊິເວົ້າແລ້ວ ແຕ່ເຮົາກໍບໍ່ຢາກ ຕ້ອງອົດເອົາແຫຼະຕິ. ແມ່ນ. ຊິໄປເຊົ່າຫໍມັນກໍບໍ່ຄືອີກເນາະ. ເຂົາເຈົ້າບໍ່ໃຫ້ດອກ. ໄປຂາຍຢູ່ແຖວໃດຫະ? ຢູ່ ບໍ່ໄດ້ແມ່ນຕິຢູ່ລາວບາວ ຕ້ອງໄປຢູ່ໃນໆພຸ້ນບໍ່? ຢູ່ດົງຮາ. ຢູ່ດົງຮາພຸ້ນ. ດົງຮາ ມັນເປັນຕະຫຼາດໃຫຍ່ບໍ່ຢູ່ຫັ້ນ? ແມ່ນ ດົງຮາ ດານັງ. ແລ້ວກະມີຫຼາຍນະ ມັນໄກ. ແລ້ວຈັ່ງຊິຮູ້ພາສາເຂົາເຈົ້າໄປຂາຍ? ອໍ ກໍຮູ້ເພາະຂາຍນີ້ແລ້ວ ກະເອີ້ນໃຫ້ເຂົາເຈົ້າ. ເວລາເອີ້ນເຂົາເຈົ້າມາແນວໃດ? ເອີ້ນແບບໃດ? ເອີ້ນໃຫ້ລູກຄ້າມາ. ເອີ້ນລູກຄ້າ ເອີ້ນເປັນພາສາເຂົາເຈົ້າ ວ່າເຈົ້າເຄີຍໄປຂາຍ. ຄັນເຮົາເຫັນແບບລຸ້ນແມ່ເຮົາແດ່ໜ້ອຍໜຶ່ງ ເຮົາກໍເອີ້ນວ່າ ຈີເອີຍມົວມັງ. ຈີເອີຍມົວມັງ. ໂດຍ ເຮົາກໍເອີ້ນບໍ່ເປັນຄືກັນ. ຖ້າເຫັນແບບຜູ້ເຖົ້າແດ່ໜ້ອຍໜຶ່ງ ຖ້າເປັນແບບຜູ້ຊາຍກະ ຈຸເອີຍ. ຈຸເອີຍ. ໂດຍ ຈຸເອີຍ ເຮົາລືມລະ ຈຸເອີຍມົວມັງ ຈໍແອມ. ຈໍແອມ. ໂດຍ ແຕ່ວ່າ ໜໍ່ໄມ້ນີ້ຈໍແອມບໍ່? ໜໍ່ໄມ້ເຂົາເຈົ້າຮ້ອງໃນພາສາຫວຽດ? ມັງ. ມັງ. ໂດຍ. ເອົາ ສົມມຸດວ່າລູກຄ້າມາແບບວ່າ ເຈົ້າຍ່າງມາເລາະ ສົມມຸດວ່າອັນນີ້ກໍເປັນໜໍ່ໄມ້ເຈົ້າ ໜໍ່ໄມ້ກໍເຈົ້າ ແບບນີ້ເຈົ້າຊິຮ້ອງລູກຄ້າແບບໃດ? ສົມມຸດ ອັນ ຮ້ອງແບບຮ້ອງເຂົາເຈົ້າມາຊື້ນຳເຮົານະ ມາ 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 ມາເດີ ໜໍ່ໄມ້ຂ້ອຍຄັກສົດໃໝ່ ໆ Chị ơi, mua măng cho em. ເວົ້າບໍ່ຄ່ອຍເປັນນຳແດ່ ແບບມັນເຂີນກ້ອງ. ໂອ້ຍ ຊິເປັນຫຍັງ? ກໍຊິປະມານນີ້ແຫຼະ. ເຄີຍໄປເນາະ. ໂດຍ ແລ້ວກະເອີ້ນເຂົາເຈົ້າມາ ແລ້ວແບບບ່ອນໃດເຮົາບໍ່ຮູ້ ແລ້ວເຮົາກະເອີ້ນໄປທັງພາສາລາວເທິງ ແລ້ວກະພາສາຫວຽດໄປນຳ. ເອົາພາສາລາວເທິງ ເຂົາເຈົ້າຊິຮູ້ຈັກຊະບໍ່? ກະບໍ່ຮູ້ ແຕ່ແບບເຮົາແບບເວົ້າບໍ່ເປັນປານໃດ. ເອົາພາສາລາວເທິງບໍ່? ໂດຍ ແຕ່ເພິ່ນກະຮູ້ ແລ້ວເພິ່ນກະຊື້ຊ່ອຍ ເພາະວ່າເພິ່ນກະໃຈດີຢູ່ ຄົນຝັ່ງຫວຽດນີ້ ເຂົາຊື້ຊ່ອຍ. ນີ້ພີ່ນ້ອງເອີຍເນາະ ຢາກເຫຼືອງໆ ນີ້ໜ້ອຍໜຶ່ງເນາະ ບໍ່ຮູ້ວ່າຊິຈືດບໍ່ເນາະ ປັອບ. ໂດຍ ແລ້ວເຮົາກໍຫ້ອຍໄປຕາມເພື່ອນເຂົາເຈົ້າຫັ້ນນະ ເພາະວ່າຢູ່ພຸ້ນລະບໍ່ມີໜໍ່ໄມ້. ເຂົາເຈົ້າເອົາໄປເຮັດກິນແບບໃດເນາະ ສ່ວນໃຫຍ່ທາງນັ້ນ? ກະສ່ວນຫຼາຍ ແບບຂ້ອຍເຫັນຄົນຫວຽດເຮັດກິນນະ ເຂົາຊິບໍ່ນິຍົມແກງຄືເຮົາ. ເຂົາເຈົ້າເຮັດແນວຜັດບໍ່? ເຂົາເຈົ້າຊິຜັດ ແລ້ວກະເຮັດຊຸບ ເຮັດຊຸບໜໍ່ໄມ້. ເຫັນບໍ່ ເວລາເຮົາເຂົ້າກິນແບບຂອງຫວຽດຫັ້ນນະ ຊິເຫັນລົດຊຸບໜໍ່ໄມ້. ຂົມ ມັນຍັງອັນນັ້ນ ຍັງເຫຼືອງຢູ່. ແມ່ນ ໄປແຊ່ນ້ຳເອົາຫັ້ນນະ ເມື່ອອ້າຍຊິກິນນະ. ເຫັນຢູ່ ເຂົາເຈົ້າ ອັນ ເວລາເຮົາກິນເຂົ້າກ່ອງ ເຂົາເຈົ້າຊິມີໜໍ່ໄມ້ໃສ່ໃຫ້. ແມ່ນ ເນາະ ເຂົາເຈົ້າມັກເຮັດໃສ່ໃນເຂົ້າຜັດເນາະ. ຜັດ ໂດຍ ເຂົາຊິຜັດແບບ ແລ້ວກະເຂົາຊິເຮັດນ້ຳຊຸບ. ນ້ຳຊຸບໜໍ່ໄມ້ບໍ່? ແມ່ນ ແບບມັນຕ້ອງມີຖ້ວຍນ້ຳຊຸບຫັ້ນນະ. ເຂົາເຈົ້າຊິມັກເນາະ. ແມ່ນ ສະເພາະອັນໜໍ່ໄມ້ແບບມີເທົ່າໃດກໍບໍ່ເຫຼືອບໍ່ຫຍັງຫັ້ນນະ ໂດຍ ເຂົາເຈົ້າຊື້ໄປນະພີ່ນ້ອງເອີຍ. ແລະເຂົາເຈົ້າກໍເຮັດແບບໜໍ່ໄມ້ຈັ່ງຊີ້ຫັ້ນ ແບບສ່ວນຫຼາຍບໍ່ຄ່ອຍເຮັດແບບໜໍ່ໄມ້ຫຍັງເກາະ ໜໍ່ໄມ້ມັນມີໜາມຫັ້ນນະ. ເຂົາເອີ້ນໜໍ່ໄມ້ຫຍັງເກາະ? ໜໍ່ໄມ້ໄຜ່ ໜໍ່ໄມ້ໄຜ່ແລະມີໜາມ ແມ່ນ. ແມ່ນ ໜໍ່ໄມ້ສັງໄຟຫັ້ນ ເຂົາເຈົ້າຊິສັບໆ ແລ້ວເຂົາເຈົ້າກໍໄປຕາກແດດ ໃຫ້ມັນແຫ້ງ ແລ້ວກໍຮອດມື້ຫຍັງເກາະ ເຂົາເຈົ້າກິນກຸດຫວຽດ ອັນນີ້ເຂົາເອີ້ນ ກຸດຈີນ. ແຕ່ວ່າຄົນຫວຽດກໍກິນຄືກັນເດ້. ແມ່ນໆ ເພາະວ່າປີໃໝ່ເຂົາເຈົ້າເດ້. ແມ່ນ ແລ້ວບັດນີ້ຫັ້ນເຂົາເຈົ້າຊິເອົາໄປເຮັດກິນ. ເຂົາເຈົ້າຊິເອົາໂຕຫັ້ນລະໄປແຊ່ນ້ຳ ແລ້ວກໍຜັດໆ ເຮັດກິນ. ມັນກໍຄືໜໍ່ໄມ້ແບບຄືເຮົາເຮັດນີ້ ແຕ່ວ່າມັນແຊບ. ແລ້ວບາງຄົນເຂົາເຈົ້າກໍດອງໜໍ່ໄມ້. ໂດຍ ແບບນັ້ນເນາະ. ແມ່ນ. ອໍ ເຫັນແບບວ່າເວລາເຮົາເຫັນຢູ່ໃນຮ້ານດອກພີ່ນ້ອງເນາະ ແບບວ່າ ໂດຍ ອັນເຂົ້າກ່ອງເຂົາຍັງເຫັນເຂົາເຈົ້າຜັດແບບ ເຂົາເຈົ້າຊິມາມັກຕັກມາໃຫ້ເຮົາຫັ້ນນະ. ແມ່ນ ບາງທີເຮົາບໍ່ໄດ້ສັ່ງດອກ ແຕ່ວ່າເຂົາເຈົ້າເອົາໃຫ້ ເຮົາບໍ່ໄດ້ອັນນັ້ນເດ້ ເຮົາບໍ່ໄດ້ບອກວ່າ ເອີ ບໍ່ເອົາເດີ ໜໍ່ມົງໜໍ່ໄມ້ຫັ້ນນະ ແບບລວມຫັ້ນນະ ເວົ້າງ່າຍໆເນາະ. ເພາະວ່າມັນເປັນເຂົ້າກ່ອງເດ້ ເຂົາເຈົ້າກໍໃສ່ທີລະນິດ ທີລະໜ້ອຍ. ນອກຈາກເຮົາຊິເນັ້ນວ່າໜໍ່ໄມ້ບໍ່ເອົາ ແມ່ນ ປາບໍ່ເອົາ ເຂົາເຈົ້າກໍບໍ່ໃຫ້ນະເນາະ. ໂດຍ ໄປສັ່ງປຶບແບບຕ້ອງເນັ້ນນະ ພີ່ນ້ອງເອີຍ. ໂດຍ ໂອ້ ຢູ່ຫວຽດເພິ່ນມັກນິຍົມກິນຄືກັນພີ່ນ້ອງ ໜໍ່ໄມ້ ໜໍ່ໄມ້ໄລ່ ເນາະ ແຕ່ວ່າບໍ່ມັກແກງ ບໍ່ມັກແກງ. ແມ່ນເນາະ. ໂດຍ ແຕ່ມັກກິນແບບເປັນຜັດເປັນຫຍັງຫັ້ນແຫຼະ. ແມ່ນ ແກງເຈົ້າກະບໍ່ຮູ້ວ່າເຈົ້າແກງໃສ່ຫຍັງແຫຼະພີ່ນ້ອງ ກະດູກໝູບໍ່ ຫຼືວ່າອີ່ຫຍັງ ແບບເຂົາເຈົ້າຜັດຫັ້ນບໍ່? ກະເມນູແບບເປັນແກງໆຫັ້ນນະ ເຄີຍກິນຢູ່ບໍ່ປ໋ອບ? ເຂົາເຈົ້າແກງແບບ ເຂົາເຈົ້າແກງ ເຂົາເຈົ້າໃສ່ຊີ້ນໝູ ແຕ່ວ່າເຂົາເຈົ້າບໍ່ໃສ່ເຂົ້າ ແລ້ວກະໃສ່ແຕ່ຊີ້ນໝູ ແລ້ວກະມີອີ່ຫຍັງແບບເຄື່ອງປຸງຫັ້ນນະ ແລ້ວກະແລ້ວ ແລ້ວກະຜັກ ຄັນເຂົາເຈົ້າຊິໂລຍໜ້ອຍດຽວ ແລ້ວກະໝົດ ຕາມທີ່ຂ້ອຍເຫັນແບບເຄີຍເຮັດກິນກັບຫົວໜ້າຫັ້ນນະ ກະມີແຕ່ສ່ຳນີ້. ເອີ ເພາະວ່າເຈົ້າເຄີຍເຮັດວຽກນຳຄົນຫວຽດເນາະ. ແມ່ນລະ ແຖມເຄີຍເຮັດແບບຮ້ານອາຫານເດ້. ກະເລີຍແບບເຫັນເຂົາເຈົ້າເຮັດແບບໃດແບບໃດ ແຕ່ກະ ໂດຍ ລືມ ເຮັດບໍ່ເປັນຄືກັນ ແຕ່ວ່າຕອນຫັ້ນກະເຮັດເປັນຢູ່ ເພາະວ່າເຮົາຕ້ອງຕື່ນແຕ່ເຊົ້າເດ້. ແຕ່ວ່າແບບຄົນຫວຽດນີ້ເຂົາເຈົ້າບໍ່ກິນເຂົ້າເຈົ້າເນາະ ແບບເຂົາເຈົ້າກິນ ເອີ ເຂົາເຈົ້າບໍ່ກິນເຂົ້າໜຽວ ເຂົາເຈົ້າກິນແຕ່ເຂົ້າເຈົ້າ. ໂດຍ ບໍ່ຜິດພີ່ນ້ອງເນາະ. ຄັນເຂົາເຈົ້າຊິກິນ ແຕ່ວ່າເຂົາເຈົ້າກິນມ່ວນຊື່ໆ ກິນ ກິນແບບວ່າບໍ່ໄດ້ກິນຕະຫຼອດຫັ້ນນະ. ແມ່ນ ຄືເຮົາພັດກິນແບບ ກິນຊຸມື້ ກິນຕະຫຼອດ ກິນຄູ່ມື້. ແມ່ນເນາະ ເພິ່ນຊິນິຍົມເຂົ້າເຈົ້າ ແບບວ່າເຂົ້າເຈົ້ານີ້ມັນຊິດີແບບໜຶ່ງ ມັນຊິຍ່ອຍງ່າຍ. ແມ່ນ ເຂົ້າໜຽວນີ້ 5 ຊົ່ວໂມງຍັງຄືເກົ່າ ຄັນແມ່ນກິນອັດເຕັມທີ່ເນາະ. ແມ່ນ ແບບວ່າເບິດມື້ເບິດຄືນກໍຍັງແບບ ອໍ ມັນໜຽວຫັ້ນນະ ເວົ້າງ່າຍໆ ພີ່ນ້ອງ. ໂດຍ ແລ້ວກໍນ້ຳຕານກໍຫຼາຍພ້ອມ. ໂດຍ ແລ້ວກໍເຂົ້າສີຫຍັງເກາະ ສີມ່ວງໆ ບໍ່? ສີມ່ວງແມ່ນບໍ່? ເຂົ້າ ເຂົ້າ ອີກແບບໜຶ່ງຫັ້ນນະ ເປັນສີມ່ວງ. ເຂົ້າກ່ຳບໍ່? ບໍ່ຮູ້ຄືກັນ ແຕ່ວ່າມັນເປັນສີມ່ວງບໍ່? ເຂົ້າກ່ຳ ແລະ ສີອອກມ່ວງໆ ສີແຫຼ້ໆ ເຂົ້າກ່ຳ. ແມ່ນ ດຳໆ ດຳໆ ແມ່ນ ແຊບຄືກັນເດ້ເຂົ້າ. ແລ້ວບັດນີ້ຫັ້ນ ເຂົ້າໂຕຫັ້ນນີ້ ຢູ່ຫວຽດເຂົາເຈົ້າກະນິຍົມກິນຄືກັນ ແຕ່ວ່າ ໂອ້ ດີເດ້ ເຂົ້າໂຕນີ້ນະ. ແມ່ນ ວິຕາມິນມັນ ແມ່ນມັນ ອັນສານອາຫານມັນສູງຈັກເນາະ. ໂດຍ ດີເດ້ ເຮົາເອົາໄປຂາຍເດ້. ເພາະວ່າເຮົາເອົາໄປຂາຍ ເອົາມາແຕ່ໄຮ່ແຕ່ຫຍັງຫັ້ນເນາະ. ແມ່ນ ຫຼືວ່າໄດ້ສອບໜຶ່ງບໍ່ ແລ້ວເຮົາກະມ້ຽນແບບເອົາຖ້ວຍໄປໄວ້ຢູ່ຫັ້ນ ແລ້ວເຮົາກໍໄປຂາຍຢູ່ຝັ່ງຫວຽດ ເຂົາເຈົ້າຊື້ ແລ້ວຂາຍດີພ້ອມ. ອໍ ໂດຍໆ ມື້ອື່ນໄປໃສຊະນ້ອງ? ອໍ ຍັງບໍ່ ຮູ້ ໄປເສຍຫຍ້າຄືເກົ່າບໍ່? ຄັນຝົນບໍ່ຕົກກໍຄືຊິໄປ ແຕ່ວ່າມື້ນີ້ຫັ້ນ ຮູ້ສຶກວ່າໜາວແຮງຈົນຢາກຊິ ກັບມາເລີຍຕິ? ໂດຍ ມາຕອນ 10 ໂມງ. ເຂົ້າມາຫານ້ອງເພິ່ນຍາມແລງໆ ພີ່ນ້ອງ ກິນເຂົ້າແລງຮຽບຮ້ອຍແລ້ວບໍ່ຈັກ ນ້ອງປັອບປີ້ເພິ່ນ. ໂດຍ ຍັງ. ຍັງບໍ່? ໂດຍ. ໄດ້ຫຍັງກິນມື້ນີ້? ໜໍ່ໄມ້ແຫຼະເນາະ. ໜໍ່ໄມ້ນີ້ ໂດຍ. ເພິ່ນເອົາໄປ ເອົາໜໍ່ໄມ້ໃຫ້ພີ່ນ້ອງເອີຍເນາະ. ໂດຍ. ໂອ້ຍເນາະ. ມັນຊິພໍກິນບໍ່? ພໍແລ້ວ ພໍແລ້ວ ຂອບໃຈຫຼາຍໆ ຂອບໃຈຫຼາຍໆເນາະ. ໂດຍ. ເຮົາກະໄປບ້ານນ້ອງລັງມາ ແລ້ວກະນ້ອງວັດໃຈມາ ພີ່ນ້ອງເນາະ. ບ້ານນ້ອງວັດໃຈກະລົ້ມຮຽບຮ້ອຍແລ້ວ. ເບິ່ງບໍ່ໄດ້ເລີຍພີ່ນ້ອງ ບ້ານລາວລົ້ມແລ້ວ. ບ້ານນ້ອງວັດໃຈ ຢູ່ບ້ານແກ້ງໄຄ. ບ້ານແກ້ງໄຄ ລົ້ມຮຽບຮ້ອຍເຮືອນລາວ. ອໍ ໂດຍ. ລົມພັດເດ້ ເຮືອນຫຼັງນ້ອຍໆນະ ສ່ຳກະຕ໊ອບໂຕນັ້ນແຫຼະ ຂີ້ຕະໄພລາວຫັ້ນແຫຼະ. ອໍ ເພາະວ່າດຽວນີ້ຫັ້ນລົມມັນແຮງເດ້ ຕອນກາງຄືນ. ພາຍຸ ພາຍຸເຂົ້າພີ່ນ້ອງເອີຍເນາະ ທັງລົມທັງຝົນ. ແມ່ນ ມັນກະ ອັນນ່າ ລົ້ມແຫຼະເຮືອນເນາະ ປັອບ. ເຮືອນບັດຕັ້ງໄວ້ຊື່ໆຫັ້ນນະ. ແມ່ນ ພີ່ນ້ອງເອີຍ ຟັງເບິ່ງມື້ອື່ນພີ່ນ້ອງ ນີ້ເຫັນບໍ່ ທ້ອງຟ້າເລີ່ມໃສແລ້ວພີ່ນ້ອງ ກະ ຊິເປັນຫຍັງ ໄວ້ໃຈບໍ່ໄດ້. ຝົນບໍ່ຕົກບໍ່? ຝົນບໍ່ຕົກກະໄຄແດ່ພີ່ນ້ອງ ຫົນທາງກະໄດ້ ຄັນວ່າຕົກກະ ໂອ້ຍ ນີ້ເຮືອນນ້ອງປັອບກະໄດ້ ນ້ອງຍັງປຽກໆຢູ່. ແມ່ນ ພີ່ນ້ອງເອີຍ ຈັກຊິໄດ້ເທພື້ນມື້ໃດ ຍັງບໍ່ຮູ້ ເນາະ ເຈົ້າຂອງເຮືອນກະໃຈຈົດໃຈຈ່ອຢູ່. ແມ່ນ. ນານເຊົາແທ້ໆ ຝົນນີ້ພີ່ນ້ອງເນາະ. ໂດຍ ແບບຕັ້ງແຕ່ວັນທີ 1 ເລີຍເນາະ. ຈົນຊິຮອດເດືອນແລ້ວເນາະ. ແມ່ນ. ມື້ນີ້ວັນທີເທົ່າໃດແຫຼະ? ວັນທີ 21. 21 ແລ້ວ ປ້າ 21 ມື້ໄດ້ດີເລີຍພີ່ນ້ອງ ເຕັມໆເລີຍ ຖືວ່າ ແມ່ນ ຝົນຕົກມາແບບວ່າ ແບບຕົກບໍ່ຢຸດເລີຍ ແບບວ່າບໍ່ໄດ້ຢຸດໃດພີ່ນ້ອງເອີຍເນາະ. ແມ່ນ ແບບວ່າ ໂດຍ ຕົກແບບຕໍ່ເນື່ອງເລີຍ ຕົກແບບບັດເຊົາ ບັດຢຸດ ບັດເຊົາ ບັດຢຸດຫັ້ນນະພີ່ນ້ອງເອີຍເນາະ. ໂດຍ. ຄືມື້ນີ້ຄືກັນ ຍາມເຊົ້ານະ ໂອ້ຍ ຈົນບໍ່ຢາກອອກຈາກເຮືອນ. ແມ່ນ. ໜາວອີ່ຫຼີ ໃສ່ເສື້ອກັນຝົນກໍໄປຖອດອອກ ແລ້ວກໍມັນ ມັນໜາວ ບັດເຮົາໃສ່ກໍມັນປຽກເນາະ. ແມ່ນ. ມັນຊື້ນ ມັນຍັງມຸດມັດພີ່ນ້ອງເອີຍເນາະ. ມັນຊິບໍ່ປຽກ ແຕ່ວ່າເຢັນແຮງ. ແມ່ນ ເຢັນ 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 ຍອມຮັບ ອ້າຍຂີ່ລົດ ອັນນ່າ ບໍ່ໄດ້ໃສ່ໝວກກັນນັອກ ແບບວ່າໃສ່ໝວກແບບທຳມະດານີ້ ມັນສາດເຂົ້າໜ້າ ເອີຍ ເຢັນຄັກປານຫຍັງພີ່ນ້ອງເອີຍເນາະ. ໂດຍ. ຈັ່ງໃດກໍຂອບໃຈນ້ອງປັອບປີ້ເພິ່ນຫຼາຍໆເດີ ປັອບເດີ. ໂດຍ ເນາະ ໄດ້ໜໍ່ໄມ້ໃຫ້ພີ່ນ້ອງເອີຍເນາະ. ໂດຍ. ທາງນີ້ນ້ຳມາຢູ່ບໍ່ທາງນີ້? ກະບໍ່ຮູ້ຄືກັນ ເພາະວ່າເຮົາໃຊ້ນ້ຳໃດເດ້ ເພາະວ່າ ຢູ່ເຮືອນບໍ່ ນ້ຳບໍ່ມາຊິຮອດ 10 ມື້ແລ້ວ. ອໍ ໂດຍ. ບໍ່ໄດ້ອາບນ້ຳອາບໃນແລ້ວພີ່ນ້ອງເອີຍ ຕ້ອງນ້ຳຝົນແລ້ວອາບເນາະ. ໂດຍ. ນ້ຳຝົນນີ້ ໂອ້ ເຢັນຄັກຄືຫຍັງນີ້ເດ້ ນ້ຳຝົນ. ແມ່ນ. ເຢັນຈ້ວຍໆ ພີ່ນ້ອງເອີຍ. ໂດຍ. ຈັກມື້ໄດ້ລະ ຟັງເບິ່ງພີ່ນ້ອງເອີຍເນາະ. ໂດຍ. ເສົານີ້ຈັກຕົ້ນ ເສົານີ້ ປັອບ? ຍັງເຫຼືອຈັກຕົ້ນກໍ ຫ້າຕົ້ນບໍ່? ມື້ຫັ້ນບໍ່ຊຽງເອົາໄປສີ່ຕົ້ນເດ້. ຍັງເຫຼືອຫ້າ. ໂດຍ. ໂອ້ ພໍດີເລີຍຊະພີ່ນ້ອງເອີຍເນາະ ຄັນວ່າເຮັດເຮືອນນ້ອງວັດໃຈເພິ່ນເນາະ. ອໍ ໂດຍ. ນີ້ຊິມາຂໍນຳນ້ອງປັອບເພິ່ນໄປນີ້ແຫຼະພີ່ນ້ອງເອີຍ. ໂດຍ. ໄດ້ຍິນລຸງໜວດເພິ່ນເວົ້າຢູ່ວ່າເຮືອນນ້ອງປັອບເພິ່ນມີຢູ່ ເຮົາກໍສັ່ງມາອີກຈັກຕົ້ນໜຶ່ງ. ໂດຍ. ເພາະວ່າເຮືອນລາວນະຊິເຮັດປະມານຫົກຕົ້ນນີ້ແຫຼະໃຫ້ລາວ. ອໍ ໂດຍ. ກໍລົ້ມຄັກລົ້ມແນ່ອີ່ຫຼີໄດ໋ ປັອບ ໄປເບິ່ງໃນຄລິບໄດ້ເດີ. ໂດຍ. ເນາະ ເປັນຕາສົງສານເພິ່ນອີ່ຫຼີ ແມ່ກັບລູກນະ. ແມ່ນ. ເຮືອນນ້ອງວັດໃຈມັນ ໂອ້ຍ ພີ່ນ້ອງເອີຍ ຄືກັນ ແບບເຮືອນບໍ່ມີແລ້ວບໍ່ມີ ເດ້. ແມ່ນ ມັນຫົດຫູ່ເດ້ ເວລາໄດ້ເບິ່ງ ພີ່ນ້ອງເອີຍເນາະ. ໂອ້ຍ ເນາະ. ໂດຍ. ເອົາ ໂອເຄ ສະລ່ຳລາແລ້ວພີ່ນ້ອງ ຢູ່ດີມີແຮງເດີ ໂດຍ FC ເດີ. ໂດຍ ເນາະ ກໍຂໍຂອບບຸນຂອບຄຸນທັງ FC ແລະ ທັງຜູ້ໃຫຍ່ໃຈດີທີ່ເຂົ້າມາຮັບມາຊົມຄລິບນີ້ເດີ. ແລະກະທາງອ້າຍນຳ ຂໍໃຫ້ເດີນທາງປອດໄພ ຂໍພະເຈົ້າອວຍພອນ. ໄປ ລ່ຳລາແລ້ວພີ່ນ້ອງ ຢູ່ດີມີແຮງ ຂອບຄຸນທີ່ມາຮັບຊົມຄລິບນ້ອງປັອບເພິ່ນເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍເນາະ ສະບາຍດີເດີ.